ຄັບ ສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ບ່າວຈັນຈະມາຕໍ່ນົກ ນົກວັກຄືເກົ່າ ນົກໄກ່ນາເນາະ ຢູ່ນີ້ນະພີ່ນ້ອງ. ເມື່ອກ່ອນບ່ອນບ່າວຈັນມາ ແຕ່ວ່າບ່າວຈັນຕໍ່ກົງກັນຂ້າມທາງນີ້ເນາະ. ດຽວນີ້ບ່າວຈັນຈະໄປທາງພຸ້ນເບິ່ງ ຟາກເປັນປ່າຫັ້ນນະ. ເອົາເຄື່ອງສຽງມາ ເອົານີ້ມາ ຍ່າງຂ້າງໃນຄືເກົ່າເນາະ. ບ່າວຈັນຈະໄປຕໍ່ຢູ່ພຸ້ນພີ່ນ້ອງ. ເປັນບ່ອນນີ້ນະ ຢູ່ນີ້ນະ ນົກວັກບໍ່ຢູ່ ມັນຢູ່ບ່ອນພຸ້ນນະພີ່ນ້ອງ. ນີ້ໆ ບ່ອນປ່ານະພີ່ນ້ອງນະ. ບ່າວຈັນຈະຍ່າງໄປຢູ່ພຸ້ນ ຈະຂ້າມໄປທາງພຸ້ນ ໄປທາງນັ້ນ ໄປປ່າທາງນັ້ນ. ບາດນີ້ໄປຕໍ່ຢູ່ຫັ້ນເດີ. ບ່າວຈັນຂໍອະນຸຍາດຕັດເອົາໄມ້ກ່ອນພີ່ນ້ອງເອີຍ ຕັດເອົາໄມ້ຈະໄປຕໍ່ຢູ່ຫັ້ນ. ເຂົ້າບໍ່ເຂົ້າກໍຈັ່ງຄອຍເບິ່ງນຳກັນເນາະ. ໄປ ໄປພີ່ນ້ອງ ເຂົ້າປ່າ. ຕໍ່ໄປນີ້ເນາະ ມັນຊິມາບໍ່ ຊິລອງເບິ່ງ ຕໍ່ບໍ່ເສັ້ນທາງນີ້. ວ່າຊິກາງຢູ່ບ່ອນນີ້ພີ່ນ້ອງ ຊິໃສ່ຢູ່ນີ້ຫັ້ນ ດິນແຂງໂພດພີ່ນ້ອງເອີຍ ປັກບໍ່ລົງ ລົງໄປຢູ່ນີ້ ປັກຢູ່ນີ້ເລີຍ ຈະໃສ່ແຕ່ສາມອັນ ລອງເບິ່ງ. ໃສ່ສອງອັນ ໂອ້ ບໍ່ເຂົ້າພີ່ນ້ອງເອີຍ ບໍ່ເຂົ້າ ບໍ່ເຂົ້າ ບໍ່ມາ. ມື້ນີ້ນີ້ບໍ່ໄດ້ຍິນສຽງຕອບກັນເລີຍມື້ນີ້ນະ ມິດຈີລີ ຈັກໄປໃສບໍ່ຮູ້ລະ. ຫາຍເລີຍ ນີ້ ເກັບໝົດລະເນາະ. ໄປຕໍ່ນົກຕູ້ເບິ່ງບາດນີ້ນະ ເຫັນໄໝ? ມີແຕ່ຈະຕໍ່ແລ້ວກໍຈະມາບໍ່ ບໍ່ມາບໍ່ ຈະມີສຽງບໍ່ນະ. ໄປ ໄປນຳກັນພີ່ນ້ອງ. ຈັນຊິບໍ່ປັກອັນນ່າບ້ອງເດີ ນີ້ ເອົາລຳໂພງຫ້ອຍຢູ່ນີ້ ນີ້ ນັ້ນ ແມ່ນນີ້ ແຖວນີ້ນະ ນີ້ ນົກມັນຈະມີສຽງຕອບກັນບໍ່? ແຕ່ບໍ່ໄດ້ປັກເທື່ອ ຫຼືວ່ານົກຊິລົງບໍ່ລົງກໍບໍ່ຮູ້ເນາະ ປະມານນີ້ເນາະ ແປນໆ ນັ້ນນະ. ແຕ່ກີ້ນີ້ ແຕ່ວ່າຮອດຍາມລະດູການມັນກໍມີຢູ່ບ່ອນນີ້ນະ ມີນົກຕູ້ຫຼາຍຢູ່ ຮ້ອງ ແຕ່ດຽວນີ້ມັນບໍ່ຮ້ອງເນາະ. ເອົາ ບ່າວຈັນຈະຢູ່ພຸ້ນນີ້ ນີ້ ລົດຈັກບ່າວຈັນປະຢູ່ຫັ້ນ ແລ້ວບ່າວຈັນຢູ່ຫັ້ນຈະສ່ອງເບິ່ງວ່ານົກຕູ້ຈະບິນມາບໍ່ນະ ກໍຈະປະມານນີ້ແຫຼະພີ່ນ້ອງເນາະ. ເອົາ ລອງເບິ່ງກ່ອນພີ່ນ້ອງ ບໍ່ມາເນາະ ສຽງກໍບໍ່ໄດ້ຍິນຕອບກັນເລີຍພີ່ນ້ອງເອີຍ ເພາະວ່າລະດູເພິ່ນອອກໄຂ່ເນາະ ກໍມາລອງຊື່ໆເນາະ ມາຫຼາຍອັນຫຼາຍແນວຫັ້ນລະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍບ່າວຈັນກໍປິດໄວ້ຊ່ຳນີ້ກ່ອນ ເພິ່ນປ່ຽນແຂນຢູ່ນີ້ລະເນາະ. ກໍຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມ. ຖ້າວ່າມີນົກມັນບິນມາ ມື້ນັ້ນບ່າວຈັນມາຕໍ່ຢູ່ນີ້ ມັນຮ້ອງຢູ່ພຸ້ນພີ່ນ້ອງ ຟາກກົງກັນຂ້າມນີ້ ນັ່ງຢູ່ ແຕ່ວ່ານົກບໍ່ມາຊື່ໆເນາະ. ເອົາ ສຳລັບຄລິບນີ້ກໍຂໍຂອບໃຈເຂົ້າມາຮັບຊົມ. ກັບຄືນກ່ອນພີ່ນ້ອງ ມາຕໍ່ເບິ່ງຊື່ໆດອກ ນົກວັກກໍບໍ່ຕອບກັນເລີຍມື້ນີ້ນະ. ບາຍບາຍພີ່ນ້ອງ.